ຖ້າຖາມວ່ານົກອີ່ຫຍັງມີຄວາມສຸກທີ່ສຸດໃນໂລກ? ລອງມາຟັງນິທານເລື່ອງນີ້ກັນເນາະ ວ່າຈະເຂົ້າໃຈແນວໃດກັບມຸມມອງຂອງນົກ. ມີກາໂຕໜຶ່ງ ເປັນກາດຳທີ່ບໍ່ເຄີຍຍອມຮັບໃນຄວາມດຳຂອງຕົວເອງ, ບໍ່ເຄີຍຍອມຮັບໃນສິ່ງທີ່ຕົວເອງມີ. ມັນທ່ຽວຄົ້ນຫາຄຳຕອບຢູ່ເລື້ອຍໆເນາະວ່າ ເປັນນົກຊະນິດໃດຈຶ່ງຈະມີຄວາມສຸກທີ່ສຸດໃນໂລກ. ມີມື້ໜຶ່ງກາໂຕນັ້ນມັນໄດ້ບິນເຂົ້າໄປໃນປ່າ ແລ້ວໄປພົບກັບຫົງໂຕໜຶ່ງທີ່ຄົນກຳລັງຖ່າຍຮູບ ແລ້ວກະຫຸ້ມລ້ອມມັນຢູ່. ກາຈຶ່ງຄິດໃນໃຈວ່າ ຫົງໂຕນີ້ຄົງຈະເປັນນົກທີ່ມີຄວາມສຸກທີ່ສຸດໃນໂລກແລ້ວແຫຼະ ເພາະວ່າມີຄົນມາຫາທຸກໆມື້ແບບນີ້, ມີຄົນມາຖ່າຍຮູບນຳ, ມີຄົນມາຍ້ອງຍໍສັນລະເສີນ. ຊິລອງເຂົ້າໄປຖາມມັນເບິ່ງວ່າມັນຮູ້ສຶກຈັ່ງໃດ. ກາກໍເຂົ້າໄປຖາມຫົງໂຕນັ້ນເນາະວ່າ ຫົງເຈົ້າຮູ້ສຶກຈັ່ງໃດກັບການທີ່ໄດ້ເປັນນົກທີ່ມີຄວາມສຸກທີ່ສຸດໃນໂລກ? ຫົງກໍເລີຍຕອບກັບກາວ່າ ເອົ້າ ເຈົ້າຮູ້ໄດ້ແນວໃດວ່າຂ້ອຍເປັນນົກທີ່ມີຄວາມສຸກທີ່ສຸດໃນໂລກ? ໃນຂະນະທີ່ຂ້ອຍມີສີຂາວພຽງສີດຽວນະ, ຂ້ອຍເຫັນນົກແກ້ວ ມັນມີຕັ້ງສອງສີ. ຂ້ອຍວ່າເຈົ້າໜ້າຈະໄປຖາມມັນໄດ໋ວ່າມັນຮູ້ສຶກຈັ່ງໃດກັບການທີ່ເປັນນົກທີ່ມີຄວາມສຸກ. ຈາກນັ້ນກາກໍຟ້າວບິນໄປຫານົກແກ້ວເນາະ ແລ້ວກໍໄປຖາມນົກແກ້ວ, ນົກແກ້ວ ເຈົ້າຮູ້ສຶກແນວໃດກັບການທີ່ເປັນນົກທີ່ມີຄວາມສຸກທີ່ສຸດໃນໂລກ? ນົກແກ້ວກໍເລີຍຕອບກັບກາວ່າ ທີ່ຈິງຂ້ອຍບໍ່ທັນແມ່ນນົກທີ່ມີຄວາມສຸກທີ່ສຸດໃນໂລກດອກ. ຖ້າເຈົ້າຢາກຮູ້ ເຈົ້າຕ້ອງໄປຖາມນົກຍູງ ເພາະວ່າຂ້ອຍມີພຽງແຕ່ສອງສີ, ສ່ວນນົກຍູງນະມີບັກຫຼາຍໆສີ. ເຈົ້າຕ້ອງໄປຖາມລາວ. ສະນັ້ນນົກກາຈຶ່ງຖາມນົກແກ້ວວ່າ ຊັ້ນຂ້ອຍຊິໄປພົບລາວໄດ້ຢູ່ໃສ? ຂ້ອຍບໍ່ຮູ້ຊ້ຳວ່ານົກຍູງຢູ່ໝ່ອງໃດ. ສະນັ້ນນົກແກ້ວກໍເລີຍແນະນຳວ່າ ລອງເຂົ້າໄປສວນສັດເບິ່ງແມ, ຂ້ອຍເຫັນລາວລ່າສຸດແມ່ນລາວຢູ່ໃນສວນສັດ. ຢູ່ໃນກົງທີ່ມີຄົນມາຫາທຸກໆມື້ເລີຍ. ແລ້ວກາກໍຟ້າວບິນໄປໃນສວນສັດໄປຊອກຫານົກຍູງ. ພໍແຕ່ໄປຮອດກໍປາກົດວ່າເຫັນຄົນເປັນພັນຄົນຫຸ້ມລ້ອມ ແລ້ວກໍຖ່າຍຮູບກັບນົກຍູງຢູ່. ສະນັ້ນກາຈຶ່ງລໍຖ້າຈັງຫວະທີ່ວ່າຄົນກັບໝົດແລ້ວຈຶ່ງເຂົ້າໄປຫານົກຍູງ. ຫຼັງຈາກທີ່ຄົນກັບໝົດແລ້ວ ກັບມືດຄ່ຳເນາະ, ກາກໍເຂົ້າໄປຫານົກຍູງ ແລ້ວກໍຍົກຍ້ອງນົກຍູງ ບອກວ່າ ເຈົ້າເປັນນົກທີ່ມີຄວາມສຸກ ແລ້ວກໍໂຊກດີທີ່ສຸດເລີຍ ທີ່ມີຄົນມາຫາເຈົ້າທຸກໆມື້ແບບນີ້. ຂ້ອຍຮູ້ສຶກຍິນດີກັບເຈົ້າຫຼາຍທີ່ເຈົ້າໄດ້ເປັນນົກທີ່ມີຄວາມສຸກທີ່ສຸດໃນໂລກ. ນົກຍູງຈຶ່ງຕອບກັບກາວ່າ ທີ່ຈິງຂ້ອຍເຄີຍຄິດເດ້ວ່າຂ້ອຍເປັນນົກທີ່ມີຄວາມສຸກທີ່ສຸດໃນໂລກ, ແຕ່ມາຕອນນີ້ຂ້ອຍບໍ່ຄິດແນວນັ້ນແລ້ວ. ຍ້ອນວ່າການທີ່ເປັນນົກທີ່ມີຄວາມສຸກທີ່ສຸດໃນໂລກ ຕ້ອງໄດ້ຖືກຂັງຢູ່ໃນກົງແບບນີ້. ຄົນມາຫາທຸກມື້ກໍຈິງຢູ່, ແຕ່ວ່າມັນບໍ່ມີອິດສະຫຼະພາບເລີຍ. ຂ້ອຍຢາກໄປໃສຂ້ອຍກໍບໍ່ໄດ້ໄປ. ຂ້ອຍຄິດວ່າຕອນນີ້ນົກທີ່ມີຄວາມສຸກທີ່ສຸດໃນໂລກຄືກາ. ເພາະວ່າບໍ່ມີໃຜນຳຫາມັນ, ມັນສາມາດບິນໄປໃສກໍໄດ້, ມັນສາມາດເຮັດຫຍັງກໍໄດ້, ບໍ່ຕ້ອງກັງວົນວ່າຈະມາຢູ່ໃຫ້ຄົນເຫັນ ໃຫ້ຄົນເບິ່ງແບບຂ້ອຍ. ຂ້ອຍລະຢາກເປັນກາ, ນົກຍູງເວົ້າແບບນີ້. ກາກໍເລີຍຄົ້ນຄິດວ່າ ສະຫຼຸບແລ້ວ ນົກຫຍັງກັນແທ້ທີ່ມີຄວາມສຸກທີ່ສຸດໃນໂລກ? ໄປຫາໂຕໃດ, ໂຕໃດກໍປະຕິເສດບໍ່ແມ່ນ. ນິທານຈາກເລື່ອງນີ້ເນາະ ສອນໃຫ້ເຮົາຄິດໄດ້ວ່າ ມັນບໍ່ຈຳເປັນວ່າເຮົາຕ້ອງໄປຢາກໄດ້ຄືຄົນນັ້ນຄົນນີ້, ຢາກເປັນຄືຄົນນັ້ນຄົນນີ້. ເຮົາຕ້ອງຍອມຮັບແລ້ວກໍພໍໃຈໃນສິ່ງທີ່ເຮົາມີ, ນັ້ນແຫຼະຄືຄວາມສຸກທີ່ສຸດແລ້ວ. ສິ່ງທີ່ເຮົາພະຍາຍາມໄປ ເອີ້ນວ່າພະຍາຍາມໄປຊອກຫາ, ພະຍາຍາມໄປເບິ່ງຫາຢູ່ໃນທີ່ອື່ນ, ຢູ່ໃນໂຕຂອງຄົນອື່ນ, ມັນບໍ່ແມ່ນຕົວຕົນຂອງເຮົາ. ສະນັ້ນຕໍ່ໃຫ້ເຮົາໄດ້ສິ່ງນັ້ນມາ, ມັນກໍບໍ່ແມ່ນຄວາມສຸກຂອງເຮົາ. ສະນັ້ນຈົ່ງພໍໃຈໃນສິ່ງທີ່ເຮົາມີ, ພໍໃຈໃນສິ່ງທີ່ເຮົາເປັນ, ນີ້ແຫຼະມັນຄືຄວາມສຸກທີ່ຫາໃສບໍ່ໄດ້. ຂອບໃຈຫຼາຍໆ.